າຮອດແລ້ວ ມາຮອດແລ້ວ ສວນມິດຕະພາບລາວຍີ່ປຸ່ນ. ນີ້ກໍຄືສວນຊາກຸຣະທີ່ເອີ້ນກັນຕິດປາກຕິດຄໍຢູ່ເນາະ ຢູ່ທີ່ເມືອງວຽງໄຊ. ມາຮອດແລ້ວພີ່ນ້ອງ ເຮົາຈະພາເຂົ້າໄປທ່ຽວທາງໃນ. ຫຼຽວເຂົ້າໄປຕາຂ້າງນອກພີ້ກໍເຫັນດອກຊາກຸຣະບານເຮືອງຢູ່. ສວຍງາມແຕ່ການຕາອີ່ຫຼີນາ. ດຽວໄປໃກ້ໆພີ້ນະ. ມື້ນີ້ກໍວ່າແສງແດດກໍບໍ່ອຳນວຍປານໃດ ໝອກຫຼາຍ. ອັນນີ້ກໍຄືຢູ່ໃນສະຖານທີ່ສວນມິດຕະພາບລາວຍີ່ປຸ່ນນີ້ແຫຼະເນາະ ມີຫໍວາງສະແດງຢູ່ທາງໃນ. ຖ້າມີລາຍການສະແດງຕ່າງໆນານາ ກໍເພິ່ນກໍຊິມາຈັດກັນຢູ່ນີ້ເນາະ. ລ້ຽວເຂົ້າໄປຈາກຕາຂ້າງນອກ ກໍຊິປະມານນີ້ພີ່ນ້ອງ. ນີ້ພີ່ນ້ອງມາຮອດແລ້ວ ສວນຊາກຸຣະມິດຕະພາບລາວຍີ່ປຸ່ນເນາະ. ດອກຕົ້ນຊາກຸຣະ ດອກຊາກຸຣະກຳລັງເປັນດອກເບັ່ງບານ ງາມຫຼາຍເນາະ. ແມ່ນບໍ່? ພາເຂົ້າຂ້າງໃນ. ອັນນັ້ນມັນຕຶກຫຍັງນໍ? ຕຶກສູງໆ ຕົວນັ້ນຕຶກຫຍັງ? ໂອ້ ເປັນຫໍພິພິທະພັນປະຈຳແຂວງຫົວພັນ ປະຈຳເມືອງວຽງໄຊ ແຂວງຫົວພັນນະ. ຫໍພິພິທະພັນ ມີໂອກາດທີ່ຈະພາເຂົ້າໄປເບິ່ງວ່າມີຫຍັງແດ່ຢູ່ໃນນັ້ນນະ. ເອົາ ຕອນນີ້ເຂົ້າແວະທ່ຽວຊົມສວນດອກໄມ້ສາກ່ອນ ເບິ່ງດອກໄມ້ສາກ່ອນເນາະ. ແຮັບປີແລນເດ້ ດິນແດນແຫ່ງຄວາມສະໜຸກ ແຫ່ງຄວາມສຸກໃຈ ແຮັບປີແລນ. ຮອດແລ້ວ ຮອດແລ້ວ. ເປັນພາບຈຶ້ງ ເອົາເປັນພາບແຕ້ມ. ເລີຟ ຍ່າງເຂົ້າມາ. ອີ່ມເອີມສົມໃຈ ໄດ້ມາເບິ່ງຄວາມງາມເນາະ ພໍໃຈເລີຍ. ພົບກັນໃໝ່ໃນຄລິບໜ້າ FC ເອີຍ ບາຍບາຍ.